ເມືອງໄຊເສດຖາ ໄດ້ຮຽກຮ້ອງໃຫ້ທຸກພາກສ່ວນມີສ່ວນຮ່ວມ ເຮັດໃຫ້ບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ມີຄວາມມ່ວນຊື່ນ, ຮັບປະກັນໄດ້ຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ, ຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ກ່າວໃນພິທີຖະແຫຼງຂ່າວງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງຂາຍສິນຄ້າປະຈຳປີ 2025 ວ່າ ເມືອງໄຊເສດຖາເປັນໃຈກາງທີ່ສຳຄັນທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບທາງດ້ານວັດທະນະທຳສັງຄົມ, ທັງເປັນທີ່ຕັ້ງສຳຄັນຂອງສຳນັກງານອົງການຕ່າງໆ, ເປັນເມືອງທີ່ມີອາລິຍະທຳທີ່ເກົ່າແກ່, ເປັນທີ່ຕັ້ງຂອງພະທາດຫຼວງ, ເຊິ່ງເປັນມິ່ງຂວັນທາງປະຫວັດສາດຂອງຊາວລາວທັງຊາດ ແລະ ເປັນປູຊະນີຍະສະຖານອັນສຸດແສນລ້ຳຄ່າຄູ່ບ້ານຄູ່ເມືອງ, ເຊິ່ງງານບຸນນະມັດສະການພະທາດຫຼວງວຽງຈັນປີນີ້ ກໍເປັນປີທີ່ມີຄວາມໝາຍຄວາມສຳຄັນຍິ່ງ, ຕິດພັນກັບ 3 ວັນປະຫວັດສາດຂອງພັກຂອງຊາດ ແລະ ອີກບໍ່ພໍເທົ່າໃດ ພວກເຮົາກໍຈະໄດ້ຮ່ວມກັນເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ແລະ ຈະໄດ້ພ້ອມກັນສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ດັ່ງນັ້ນ, ຕໍ່ກັບການຈັດງານບຸນນະມັດສະການພະທາດຫຼວງໃນປີນີ້, ຈຶ່ງຮຽກຮ້ອງມາຍັງທຸກພາກສ່ວນ, ໂດຍສະເພາະພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ໃນຂອບເຂດທົ່ວປະເທດ, ຕະຫຼອດຮອດຊາວເມືອງໄຊເສດຖາ ແລະ ນັກທ່ອງທ່ຽວ, ຈົ່ງປະກອບສ່ວນເຮັດໃຫ້ບຸນປະສົບຜົນສຳເລັດຢ່າງດີ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບການມອບໝາຍຈາກການນຳຂັ້ນເທິງ ໃຫ້ຂ້າພະເຈົ້າໄດ້ຮ່ວມພິທີໃນຖະແຫຼງຂ່າວໃນມື້ນີ້. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ເມືອງໄຊເສດຖາເປັນເມືອງໃຈກາງທີ່ສຳຄັນທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ທາງດ້ານວັດທະນະທຳສັງຄົມ, ທັງເປັນທີ່ຕັ້ງສຳຄັນທາງສຳນັກງານອົງການຕ່າງໆ ແລະ ກໍເປັນເມືອງທີ່ມີອາລິຍະທຳອັນເກົ່າແກ່ ກໍຄືມີພະທາດຫຼວງ ເຊິ່ງເປັນມິ່ງຂວັນທາງປະຫວັດສາດຂອງຊາດລາວ ແລະ ເປັນປູຊະນີຍະສະຖານອັນສຸດແສນລ້ຳຄ່າຄູ່ບ້ານຄູ່ເມືອງຕະຫຼອດມາ ແລະ ເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳຂອງຊາດຂອງພວກເຮົາ. ສະນັ້ນ ງານບຸນນະມັດສະການພະທາດຫຼວງປະຈຳປີ 2025 ຫຼື ພ.ສ. 2568 ປີນີ້ແມ່ນມີຄວາມໝາຍສຳຄັນທີ່ສຸດ, ໂດຍສະເພາະກໍແມ່ນໄດ້ຕິດພັນກັບ 3 ວັນປະຫວັດສາດຂອງພັກຂອງຊາດ ແລະ ກໍອີກບໍ່ພໍເທົ່າໃດ ພວກເຮົາກໍຈະໄດ້ຮ່ວມເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ເປັນເຈົ້າພາບ ແລະ ຜ່ານມານີ້ພວກເຮົາກໍໄດ້ສະເຫຼີມສະຫຼອງວັນສ້າງຕັ້ງຂອງພັກ 70 ປີ ແລະ ພວກເຮົາກໍກະກຽມສະຖາປະນາ ສປປ ລາວ ຂອງພວກເຮົາ 50 ປີ ທີ່ຈະດຳເນີນໃນການຈັດຕັ້ງໃນມໍ່ໆນີ້. ສະນັ້ນ ຕໍ່ກັບການຈັດຕັ້ງບຸນນະມັດສະການພະທາດຫຼວງໃນປີນີ້ ຈຶ່ງຮຽກຮ້ອງມາຍັງທຸກພາກສ່ວນ, ໂດຍສະເພາະກໍແມ່ນພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃນຂອບເຂດທົ່ວປະເທດເວົ້າລວມ, ເວົ້າສະເພາະກໍແມ່ນຊາວເມືອງໄຊເສດຖາ ລວມທັງນັກທ່ອງທ່ຽວທີ່ເດີນທາງມາຈາກຕ່າງປະເທດຫັ້ນໄດ້ເຂົ້າຮ່ວມ. ຂ້າພະເຈົ້າຈຶ່ງຂໍຮຽກຮ້ອງຄືດັ່ງນີ້. ອັນໜຶ່ງ ກໍຂໍໃຫ້ພວກເຮົາເປັນເຈົ້າການ, ເປັນເຈົ້າພາບ ເຂົ້າໃນຮ່ວມງານບຸນນະມັດສະການພະທາດຫຼວງປີນີ້, ກໍຖືວ່າເປັນບຸນປະເພນີຂອງຊາດທີ່ຕິດພັນກັບປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ. ເວົ້າລວມເວົ້າສະເພາະກໍແມ່ນນະຄອນຫຼວງ ກໍຄືຊາວເມືອງໄຊເສດຖາ ທີ່ໄດ້ສືບທອດກັນມາແຕ່ດົນນານ. ອັນທີສອງ ກ່ຽວກັບຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ, ກໍຂໍຮຽກຮ້ອງໃຫ້ທຸກພາກສ່ວນທີ່ກ່ຽວຂ້ອງເປັນເຈົ້າການ ເອົາໃຈໃສ່ໃນວຽກງານດັ່ງກ່າວ ເປັນຕົ້ນ ການຈັດສັນການວາງສິນຄ້າໃນຂອບເຂດທີ່ຄະນະກຳມະການຂອງພວກເຮົາໄດ້ກຳນົດ ໃຫ້ສອດຄ່ອງກັບລະບຽບທີ່ໄດ້ກຳນົດໄວ້. ກ່ຽວກັບຄວາມເປັນລະບຽບຮຽບຮ້ອຍ, ຄວາມສະອາດ, ກໍຂໍໃຫ້ທຸກພາກສ່ວນເປັນເຈົ້າການ. ສາມ, ສະເພາະວຽກງານຄວາມສະຫງົບ, ຄວາມປອດໄພ, ວຽກນີ້ເປັນວຽກທີ່ສຳຄັນຫຼາຍ. ສະນັ້ນ, ສະເໜີໃຫ້ອົງການປົກຄອງ 48 ບ້ານ ທົ່ວເມືອງໄຊເສດຖາ, ລວມທັງບັນດາສຳນັກງານອົງການທີ່ມີທີ່ຕັ້ງຢູ່ເມືອງໄຊເສດຖາຫັ້ນ ຊ່ວຍໃນການເປັນເຈົ້າການໃນການຮັກສາຄວາມສະຫງົບ, ຄວາມປອດໄພ, ໂດຍສະເພາະກໍພວກເຮົາຈະໄດ້ປະສານສົມທົບກັບກຳລັງ ປກສ ທີ່ປະຈຳການຢູ່ໃນແຕ່ລະບ້ານ ແລະ ກໍສົມທົບກັບ ປກສ ຂັ້ນນະຄອນຫຼວງ. ອັນສຸດທ້າຍກໍຂໍຮຽກຮ້ອງ ຂໍໃຫ້ພໍ່ແມ່ປະຊາຊົນ ທັງພາຍໃນ ແລະ ຕ່າງປະເທດ, ນັກທ່ອງທ່ຽວ, ມວນຊົນທີ່ໄດ້ເຂົ້າຮ່ວມ ບຸນນະມັດສະການພະທາດຫຼວງຈົ່ງຊ່ວຍໃນການໂຄສະນາປະຊາສຳພັນ ໂດຍສະເພາະກ່ຽວກັບການຮັກສາໄດ້ຮີດຄອງປະເພນີວັດທະນະທຳອັນດີງາມຂອງຊາດໃຫ້ກວ້າງຂວາງ ແລະ ເລິກເຊິ່ງຕື່ມ. ທ້າຍນີ້ຂໍອວຍພອນແດ່ການນຳພັກລັດ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ສື່ນັກຂ່າວ ຈົ່ງປະສົບຜົນສຳເລັດໃນທຸກໜ້າທີ່ວຽກງານ, ມີພະລານາໄມສົມບູນ. ຂໍຂອບ